ສຸດຍອດ ບ້ານຮັກນ້ອງຮັກແພງ ແຈກ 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 ຄົນລະ 200 ມື້ຄືນທີ່ຜ່ານມານີ້. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍ ເຈ ເບົາລາວ. ຄລິບນີ້ເປັນຄລິບເລື່ອງລາວຂໍ້ມູນຂ່າວສານຈາກຟາກຝັ່ງກຸ່ມບ້ານຮັກ ຂອງສິນລະປິນໂຕນ້ອຍທີ່ມາກດ້ວຍຄຸນນະພາບຂອງສາວນ້ອຍລຳເພີນໂຊ ທ່ານຜູ້ຊົມເນາະ. ຂໍທັກທາຍສະບາຍດີ FC ທຸກໆທ່ານ ມາພົບກັນໃນຕອນແລງຂອງຄ່ຳຄືນນີ້. ຕອນຫວ່າງຫົວແລງນີ້ ຝົນຕົກເຂົ້າມາຫ່າໃຫຍ່ໜຶ່ງ ທ່ານຜູ້ຊົມ, ເກີດຄວາມຊຸ່ມຊື່ນຮົ່ມເຢັນ. ມື້ແລງນີ້ຄົງຈະບໍ່ຮ້ອນປານໃດ ທ່ານຜູ້ຊົມ. ປົກກະຕິແລ້ວ ຄັນວ່າຝົນຕົກຟ້າລົມແບບນີ້ ເຈ ເບົາລາວກໍຄົງຈັບເອົາໄຟສາຍໄປກ້ານກົບກ້ານຂຽດ, ແຕ່ວ່າມື້ນີ້ດ້ວຍຄວາມວ່າເຈ ເບົາລາວທາສີບ້ານເກືອບໝົດມື້ ອິດເມື່ອຍ ກໍເລີຍວ່າພັກການທຳມາຫາກິນໄປກ່ອນ ທ່ານຜູ້ຊົມເນາະ. ຫຼັງຈາກສຳເລັດເສັດສິ້ນແລ້ວ ເຈ ເບົາລາວກໍອາບນ້ຳອາບໃນ ແລ້ວຫາກໍມາເຫັນຂໍ້ມູນຂ່າວສານ. ຄວາມຈິງແລ້ວມັນເກີດຂຶ້ນຕັ້ງແຕ່ມື້ຄືນນີ້ທີ່ຜ່ານມາເນາະ, ເກືອບວ່າ 20 ຊົ່ວໂມງຜ່ານໄປແລ້ວ, ແຕ່ເຈ ເບົາລາວຫາກໍຈະເຫັນ ຫາກໍເລື່ອນຜ່ານມາເຫັນວິດີໂອນີ້ ທ່ານຜູ້ຊົມເອີຍ. ທີ່ຈິງເຫັນແຕ່ມື້ຄືນນີ້ ແຕ່ວ່າບໍ່ໃສ່ໃຈ ບໍ່ໄດ້ອ່ານເລື່ອງລາວມັນເປັນໄປເປັນມາຄືແນວໃດ. ເຫັນຄູປໍເປັນຄົນຢາຍ ເປັນຄົນແຈກເງິນຄົນລະ 200 ບໍ່ຮູ້ວ່າຄັ້ງນີ້ນີ້ ບ້ານຮັກນ້ອງຮັກແພງນີ້ເພິ່ນແຈກກັນໝົດທຸກຄົນໃນວົງບໍ່ ຫຼືວ່າແຈກສະເພາະຄົນທີ່ເຕັ້ນ ອັນເພງເຕັ້ນໂຊຂອງນ້ອງຮັກແພງຊື່ໆ. ອັນນີ້ເຈ ເບົາລາວບໍ່ຮູ້ ທ່ານຜູ້ຊົມ. ຜູ້ໃດເປັນ FC ຂອງນ້ອງຮັກແພງ ຂໍຄວາມກະລຸນາ ຖ້າຮູ້ຂໍ້ມູນທີ່ແທ້ຈິງ ຮູ້ຂໍ້ມູນທີ່ຊັດເຈນວ່າເຂົາແຈກສະເພາະກຸ່ມເຕັ້ນໂຊຂອງນ້ອງຮັກແພງບໍ່ ຫຼືວ່າແຈກໃຫ້ສະເພາະກຸ່ມໄລຟ໌ສົດ ຫຼືວ່າແຈກກັນທັງວົງ, ເງິນເຫຼົ່ານີ້ມາຈາກໃສ? ມາຈາກກຸ່ມບ້ານຮັກຂອງນ້ອງຮັກແພງນັ້ນເອງ ທ່ານຜູ້ຊົມເນາະ. ເຫັນບໍ່ວ່າຜູ້ໃດເຮັດດີກ່ຽວກັບຮັກແພງ, ຜູ້ໃດໃກ້ຊິດກ່ຽວກັບນ້ອງຮັກແພງ, ເປັນຄົນນັ້ນຈະໄດ້ຜົນພອຍໄດ້, ຈະໂຊກຈະໝານ ຈະດີໄປນຳກັນ. ຮັກແພງໄດ້, ຄົນອ້ອມຂ້າງກໍໄດ້. ແລ້ວຄັ້ງນີ້ມີຄຳຖາມຫຼາຍຢ່າງ, ເຂົາຖາມວ່າ ແລ້ວເປັນຫຍັງຄືບໍ່ໃຫ້ນ້ອງຮັກແພງເປັນຜູ້ແຈກ? ອັນນີ້ເຈ ເບົາລາວບໍ່ຮູ້, ແຕ່ວ່າການຕາມຄາດເດົາຂອງເຈ ເບົາລາວ, ໜຶ່ງມາ ນ້ອງຮັກແພງອາດຈະບໍ່ໄດ້ຢູ່ຫັ້ນບໍ່? ແລ້ວກໍມີການມອບໝາຍໃຫ້ທາງຄູປໍເພິ່ນເປັນຄົນແຈກ. ອັນທີສອງມາ ເພື່ອປ້ອງກັນດຣາມາບໍ່? ສະໄໝແຕ່ກ່ອນຕອນເຈ ເບົາລາວຕິດຕາມໃໝ່ໆເນາະ, ສະໄໝນັ້ນຕອນນ້ອງຮັກແພງເຂົ້າມາຢູ່ວົງການໃໝ່ໆ ກໍມີການແຈກເງິນແຈກຄຳ ແລະ ແຈກມາລົງແຈກມາໄລໃຫ້ບັນດາຄົນໃນວົງຫັ້ນແຫຼະ ແລະ ເປັນແມ່ຮັກຂອງນ້ອງຮັກແພງໃຫ້ແຈກເອງ. ແລ້ວນ້ອງຮັກແພງເປັນຄົນຂຶ້ນໄປແຈກຢູ່ເທິງເວທີ. ຕອນນັ້ນກໍເກີດກະແສດຣາມົງດຣາມາ ໂອ້ຍ ຫຼາກຫຼາຍ ຖາໂຖມມາໃສ່ນ້ອງຮັກແພງຕ່າງໆນານາ ວ່າເປັນຕາການຂ້າມໜ້າຂ້າມຕາຄູປໍ, ຂ້າມໜ້າຂ້າມຕາທີມງານຜູ້ບໍລິຫານວົງ ສອງແນວນັ້ນແລະແນວນີ້. ນ້ອງຮັກແພງເປັນໃຜ? ເປັນນັກຮ້ອງປາຍແຖວຫາກໍມາ, ແລ້ວເປັນຫຍັງຈຶ່ງກ້າຂຶ້ນໄປແຈກກາຍໜ້າກາຍຕາຄູປໍຢູ່ຫັ້ນເນາະ? ຕອນນັ້ນກໍເປັນບັນຫາດຣາມາແນວນີ້ແຫຼະ. ແລ້ວຄັ້ງນີ້ເປັນການຕັດບັນຫາບໍ່ໃຫ້ມັນເກີດດຣາມາຫຼືບໍ່, ທາງບ້ານຮັກນ້ອງຮັກແພງຈຶ່ງມອບໝາຍໃຫ້ກັບຄູປໍເປັນຄົນແຈກ ທ່ານຜູ້ຊົມເນາະ. ແຕ່ວ່າຕາມຄວາມເປັນຈິງແລ້ວ ທ່ານຜູ້ຊົມ, ການທີ່ແຈກແນວນີ້ນະ ຖ້າເປັນເງິນຈາກກຸ່ມບ້ານຮັກຜູ້ໃດ ຜູ້ນັ້ນຄວນຈະເປັນຜູ້ແຈກເນາະ. ແລ້ວມັນກໍບໍ່ແມ່ນບັນຫາອີ່ຫຍັງໃຫຍ່ຫຼວງດອກ ທ່ານຜູ້ຊົມເນາະ, ເພາະວ່າກຸ່ມບ້ານຮັກຂອງຂ້ອຍຊິແຈກໃຫ້ພວກເຈົ້າ, ກຸ່ມບ້ານຮັກຂອງຜູ້ໃດກໍຕ້ອງຜູ້ນັ້ນເປັນຄົນແຈກ. ແຕ່ວ່າຄັ້ງນີ້ນີ້ກໍເອົາລະ, ດ້ວຍເຫດຜົນອີ່ຫຍັງບາງຢ່າງກໍບໍ່ຮູ້ເນາະ, ດ້ວຍຄວາມວ່ານ້ອງຮັກແພງຢາກໃຫ້ກຽດຄູປໍ ແລະກໍບ້ານຮັກຂອງນ້ອງຮັກແພງຢາກໃຫ້ກຽດຄູປໍ ກໍເລີຍວ່າຝາກໃຫ້ຄູເພິ່ນແຈກ. ກໍບໍ່ເປັນຫຍັງ, ບໍ່ມີບັນຫາຫຍັງ ທ່ານຜູ້ຊົມ. ການທີ່ນ້ອງຮັກແພງເຮັດແບບນີ້ ມັນກໍເປັນລູກສິດທີ່ດີ ທີ່ບໍ່ຢາກຂ້າມໜ້າຂ້າມຕາທັງຄູ ໂດຍສະເພາະຄືຄູປໍ ທ່ານຜູ້ຊົມເນາະ. ຫຼືວ່າຄັນກໍລະນີວ່ານ້ອງຮັກແພງຢູ່, ນ້ອງຮັກແພງກໍສາມາດແຈກນຳກັນໄດ້ສອງຄົນໄດ້, ມັນບໍ່ເປັນບັນຫາຫຍັງ ທ່ານຜູ້ຊົມ, ບໍ່ມີບັນຫາຫຍັງ. ເຮັດຫຍັງກໍໄດ້ທຸກມື້ນີ້ ເພາະວ່າມັນບໍ່ມີດຣາມົງດຣາມາ, ມັນບໍ່ມີຜູ້ທີ່ຄອຍສ່ຽມຄອຍຊໍ ຄອຍຫຍັງຕ່າງໆ ຄືປີທີ່ຜ່ານມາຢູ່ແລ້ວເນາະ. ຕ້ອງຂໍຍ້ອງຍໍຊົມເຊີຍທ່ານຜູ້ຊົມເນາະ. ຂໍເວົ້າໄດ້ວ່າເນາະ ຫຼືວ່າປະຕິເສດບໍ່ໄດ້ວ່າ ຄັ້ງນີ້ໄດ້ດີເພາະນ້ອງຮັກແພງນັ້ນເອງເນາະ ທ່ານຜູ້ຊົມເນາະ. ມີຄລິບສັ້ນໆ ຕອນແຈກເງິນ ຕອນຄູປໍແຈກ ຄູປໍກໍເວົ້າໃຫ້ເຄຣດິດນ້ອງຮັກແພງ ໃຫ້ເຄຣດິດບ້ານຮັກຂອງນ້ອງຮັກແພງເດ້. ບໍ່ແມ່ນເພິ່ນແຈກ ແຈກໄປແລ້ວ ແຈກເອົາດີເຂົ້າໂຕ ບໍ່ແມ່ນເດ້. ລາວທັງແຈກ ລາວກໍວ່າໄປນຳ ອັນນີ້ແມ່ນເງິນຈາກກຸ່ມບ້ານຮັກຂອງນ້ອງຮັກແພງເດີ ແນວນີ້ແນວນັ້ນ ເພື່ອຢາກໃຫ້ຜູ້ທີ່ມາຮັບ ແລະ ເພື່ອໃຫ້ FC ແຟນຄລັບທີ່ເບິ່ງສື່ໂຊຊຽວ ໃຫ້ໄດ້ຮູ້ວ່າ ໂອ້ ນີ້ມັນໄດ້ມາຈາກນ້ອງຮັກແພງເດີ ເປັນເພາະນ້ອງຮັກແພງຈຶ່ງໄດ້ເງິນຜູ້ລະ 200 ຄັ້ງນີ້. ໄປເບິ່ງຄລິບນີ້ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ບ້ານຮັກຮັກແພງນະຄະ. ຂອບຄຸນມາກ. ຂອບຄຸນຄ່ະ. ໂອເຄ ເຕັ້ນເພງລັກຂາທີ່ພະທາດນາໂດນນະ. ເອີ ຖາມກັບປອງນະ ຄັບ ຖາມກັບປອງນະ ປອງມີຫຼາຍ. ທຸກຄົນເຫັນຫຼືຍັງ? ຖ້າຫາກວ່າເຮົາໄປຈັບເນື້ອໃນໃຈຄວາມຂອງຄູປໍຕອນແຈກ ລາວກໍບອກວ່າໜ້າຈະບໍ່ແມ່ນແຈກໝົດທຸກຄົນໃນວົງ ທ່ານຜູ້ຊົມ, ແຈກໃຫ້ຄົນທີ່ຟ້ອນເພງອີ່ຫຍັງຈັກຢ່າງແຫຼະ ທ່ານຜູ້ຊົມ, ທີ່ຟ້ອນທີ່ເຕັ້ນເພງອີ່ຫຍັງຈັກຢ່າງແຫຼະ. ສະຫຼຸບແລ້ວໜ້າຈະແຈກໃຫ້ບັນດາແດນເຊີ ຄົນທີ່ເຕັ້ນໂຊຂອງນ້ອງຮັກແພງ ໂຊໃດໂຊໜຶ່ງນັ້ນແຫຼະ ທ່ານຜູ້ຊົມເນາະ. ແຕ່ວ່າເຖິງຢ່າງໃດກໍຕາມ ທ່ານຜູ້ຊົມ, ຄົນທີ່ມາຮັບນີ້ບໍ່ແມ່ນນ້ອຍໆເດ້, ຫຼາຍຄົນຫຼາຍສິບຄົນນະ ທ່ານຜູ້ຊົມເນາະ, ຜູ້ລະ 200 ລະຫຼາຍສິບຄົນ, ໂອ້ ກໍຫຼາຍໝື່ນເຕີບໄດ໋ຄັ້ງນີ້ເນາະ. ອັນນີ້ຄືເວົ້າຕາມຊື່ວ່າປະຕິເສດບໍ່ໄດ້. ຖ້າບໍ່ເພາະເປັນນ້ອງຮັກແພງ, ກຸ່ມຄົນເຫຼົ່ານີ້ກໍບໍ່ໄດ້ເງິນຜູ້ລະ 200 ແມ່ນບໍ່ລະ? ເພາະສະນັ້ນແຫຼະ ບ້ານຮັກຂອງນ້ອງຮັກແພງ, ຖ້າບໍ່ມີນ້ອງຮັກແພງ ກໍບໍ່ມີບ້ານຮັກ, ຖ້າບໍ່ມີບ້ານຮັກ ກໍບໍ່ມີຜູ້ໃດເອົາເງິນມາໄລມາໃຫ້ແດນເຊີປະຈຳວົງສອງໃນມື້ນີ້ ທ່ານຜູ້ຊົມເນາະ. ຕ້ອງຂໍຂອບບຸນຂອບຄຸນນ້ອງຮັກແພງເດີ, ບັນດາ FC ແຟນຄລັບ, ບັນດາແດນເຊີເຫຼົ່ານີ້ ຕ້ອງຂໍຂອບບຸນຂອບຄຸນນ້ອງຮັກແພງ. ກຸ່ມບ້ານຮັກ, ກຸ່ມພໍ່ຮັກແມ່ຮັກ ເຂົາຮັກສິນລະປິນ ກໍຄືຮັກໂຕນ້ອງຮັກແພງ, ຮັກນ້ອງຮັກແພງ ແລະ ນອກຈາກເອົາມາໄລມາໃຫ້ນ້ອງຮັກແພງມື້ລະໝື່ນສອງໝື່ນ, ມາໄລປິດວົງປັດຈຸບັນນີ້ບໍ່ຮູ້ວ່າຊິທະລຸ 400,000 ຄະແນນຫຼືບໍ່, ທ່ານຜູ້ຊົມຕ້ອງໃຫ້ຕິດຕາມ. ນອກຈາກໃຫ້ນ້ອງຮັກແພງແລ້ວ ເຂົາຍັງມີ ເຂົາເອີ້ນວ່າຈິດໃຈເອື້ອເຟື້ອເຜື່ອແຜ່ຄົນທີ່ຮັກນ້ອງຮັກແພງ, ຄົນທີ່ເຮັດເພື່ອນ້ອງຮັກແພງ ນັ້ນກໍຄືແດນຊອກແດນເຊີ. ທາງກຸ່ມບ້ານຮັກກໍເລີຍຕັດສິນໃຈ ໂອ້ ໃຫ້ນ້ອງຮັກແພງຫຼາຍແລ້ວ ຈັກເອື້ອເຟື້ອເຜື່ອແຜ່ ກໍເລີຍວ່າມີມາໄລຊຸດນີ້ທີ່ເອົາໄປແຈກໃຫ້ບັນດາແດນເຊີຄົນລະ 200 ນັ້ນເອງເນາະ ທ່ານຜູ້ຊົມເນາະ. ຄລິບນີ້ກໍບໍ່ມີອີ່ຫຍັງມາກມາຍ, ເອົາຄວາມຮັກຄວາມແພງ, ເອົາຄວາມດີທີ່ຜົນພອຍໄດ້ທີ່ຜູ້ເຮັດກ່ຽວກັບນ້ອງຮັກແພງ ເຮັດດີກັບນ້ອງຮັກແພງ ແລ້ວກຸ່ມບ້ານຮັກນ້ອງຮັກແພງຈຶ່ງເອື້ອເຟື້ອເຜື່ອແຜ່ໄປໃຫ້ຜູ້ລະ 200. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກະລຸນາສົ່ງມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.